ສ່ວນພັນທີ່ສາມາດນຳໄປປູກໄດ້ ຕ້ອງມີອາຍຸ 10 ຫາ 12 ເດືອນຂຶ້ນໄປ. ໃຊ້ເລື່ອຍຕັດທ່ອນພັນມີຄວາມຍາວ 20 ຊັງຕີແມັດ, ມີຕາຢ່າງໜ້ອຍ 4 ຫາ 5 ຕາຂຶ້ນໄປ. ກ່ອນປູກ, ເອົາພ້າລິຕານ້ອຍອອກ ເພື່ອໃຫ້ເກີດຮາກໄວ ແລະ ຫຼາຍ. ໄລຍະຫ່າງການປູກ 1 ແມັດຄູນ 1 ແມັດ, ປັກທ່ອນພັນລົງດິນເລິກປະມານ 10 ຊັງຕີແມັດ. ການບົວລະບັດຮັກສາ, ເສຍຫຍ້າ, ພຣວນດິນຢ່າງໜ້ອຍສອງຄັ້ງຕໍ່ປີ. ການເກັບກ່ຽວຜົນຜະລິດ. ອາຍຸທີ່ເໝາະສົມ 10 ຫາ 12 ເດືອນ, ບໍ່ຄວນເກັບຜົນຜະລິດໃນຊ່ວງເດືອນ 4 ຫາເດືອນ 6 ເພາະເປັນຊ່ວງທີ່ມັນຕົ້ນແຕກໃບອ່ອນ ແລະ ເຮັດໃຫ້ທາດແປ້ງຕ່ຳ. ການເກັບກ່ຽວຜົນຜະລິດ, ຊອຍ ແລະ ຕາກແຫ້ງ, ຜົນຜະລິດສະເລ່ຍ 10 ໂຕນຕໍ່ເຮັກຕາ. ປ່ຽງບາງໆ ເພື່ອຕາກໃຫ້ແຫ້ງໄວ. ຈາກນັ້ນກໍນຳເອົາໄປຂາຍໄດ້.